າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນເສົາທີ 2 ເດືອນ 5 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 21:00 ຂອງຄືນນີ້. ການພົບກັນລະຫວ່າງນິວຄາສເຊິນຢູໄນເຕັດ ອັນດັບ 14 ມີ 42 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໄບຣຕັນ ອັນດັບ 6 ມີ 50 ຄະແນນ. ນິວຄາສເຊິນຢູໄນເຕັດເຈົ້າບ້ານປະກອບມີຟອມການຫຼິ້ນຊ່ວງຫຼັງທີ່ຖືວ່າບໍ່ດີເລີຍ ໂດຍແພ້ຕິດຕໍ່ກັນມາແລ້ວຫ້າເກມໃນທຸກລາຍການ. ເກມຮັບຂອງທີມຄ່ອນຂ້າງມີບັນຫາ ເສຍປະຕູງ່າຍ, ແຕ່ການຫຼິ້ນໃນບ້ານຂອງພວກເຂົາຍັງຄົງພໍມີແຮງຮຶດຈາກແຟນບານທີ່ຄອຍສະໜັບສະໜູນ. ສ່ວນໄບຣຕັນທີມເຢືອນ ພວກເຂົາມີຟອມການຫຼິ້ນທີ່ດີກວ່າໃນຊ່ວງຫຼັງ. ທີມມີສະໄຕການຫຼິ້ນຄືເນັ້ນການຕໍ່ບານ, ຄອງເກມດີ, ເກມບຸກຂອງທີມມີຄວາມຫຼາກຫຼາຍ, ລວມໄປເຖິງການຍິງປະຕູທີ່ຄ່ອນຂ້າງສະໝ່ຳສະເໝີ. ພາບລວມເກມນີ້ຍັງຄົງສູສີ ເພາະນິວຄາສເຊິນພວກເຂົາຫຼິ້ນໃນບ້ານ ໜ້າຈະເປີດເກມບຸກໃສ່ຕາມສະໄຕຂອງພວກເຂົາ. ສ່ວນໄບຣຕັນໜ້າຈະລໍຈັງຫວະຫຼິ້ນເກມສວນກັບ ບວກກັບການຄອງບານເປັນໄລຍະ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ນິວຄາສເຊິນຢູໄນເຕັດຈະເປີດບ້ານສະເໝີກັບໄບຣຕັນໄປດ້ວຍສະກໍ 1 ປະຕູຕໍ່ 1. ມາຕອນຄູ່ທີສອງ ເຕະໃນເວລາ 21:00 ຂອງຄືນນີ້. ການພົບກັນລະຫວ່າງເບຣນຟອດ ອັນດັບ 9 ມີ 48 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເວສແຮມຢູໄນເຕັດ ອັນດັບ 17 ມີ 36 ຄະແນນ. ເບຣນຟອດເຈົ້າບ້ານພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າບໍ່ຄ່ອຍດີ ໂດຍບໍ່ສາມາດເກັບໄຊຊະນະໄດ້ເລີຍ ແລະ ຈະໜັກໄປທາງສະເໝີ. ແຕ່ເກມໃນບ້ານຂອງພວກເຂົາມັກຈະຫຼິ້ນໄດ້ຢ່າງດຸດັນ, ມີລູກເຊັດພີສທີ່ອັນຕະລາຍ. ສ່ວນເວສແຮມຢູໄນເຕັດ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ດູດີກວ່າເລັກນ້ອຍ. ພວກເຂົາມີເກມສວນກັບໄວທີ່ຖືວ່າເປັນຈຸດເດັ່ນ, ແຕ່ຟອມການຫຼິ້ນເກມເຢືອນຍັງບໍ່ຄ່ອຍນິ່ງ. ເກມນີ້ມີໂອກາດຄ່ອນຂ້າງສູງທີ່ຈະເປີດແລກກັນ ເພາະທັງສອງຝ່າຍຕ່າງຕ້ອງການຄະແນນ. ເບຣນຟອດຕ້ອງການຄະແນນເພື່ອລຸ້ນໄປຫຼິ້ນໃນພື້ນທີ່ຢູໂຣບ, ສ່ວນເວສແຮມພວກເຂົາຕ້ອງການຄະແນນທີ່ສຳຄັນເພື່ອໜີໃຫ້ພົ້ນຈາກໂຊນຕົກຊັ້ນ. ແຕ່ພາບລວມໃນເກມນີ້ຍັງຄົງໃຫ້ເບຣນຟອດເຈົ້າບ້ານດູດີກວ່າເລັກນ້ອຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເບຣນຟອດຈະເປີດບ້ານເຊືອນເອົາຊະນະເວສແຮມໄປດ້ວຍສະກໍ 2 ປະຕູຕໍ່ 1. ມາຕອນຄູ່ທີສາມ ເຕະໃນເວລາ 23:30 ຂອງຄືນນີ້. ການພົບກັນລະຫວ່າງປືນໃຫຍ່ອາເຊນອນຈາກຝູງມີ 73 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຟູແລມ ອັນດັບ 10 ມີ 48 ຄະແນນ. ອາເຊນອນເຈົ້າບ້ານພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງຂຶ້ນໆລົງໆ, ແຕ່ເກມບຸກຂອງທີມຍັງຖືວ່າມີຄວາມອັນຕະລາຍ, ໂດຍສະເພາະການຫຼິ້ນໃນບ້ານທີ່ມັກຈະກົດດັນຄູ່ແຂ່ງໄດ້ດີ. ສ່ວນຟູແລມຟອມຍັງກາງໆ, ມີຊະນະແພ້ສະຫຼັບກັນ, ເກມຮັບຂອງທີມຍັງຄົງຫຼຸດງ່າຍ, ໂດຍສະເພາະເວລາພົບກັບທີມໃຫຍ່, ແຕ່ເກມສວນກັບຂອງພວກເຂົາຍັງຄົງພໍມີທີເດັດ, ມັກຈະສ້າງບັນຫາໄດ້ຕະຫຼອດ. ພາບລວມເກມນີ້ອາດຈະເປັນເກມທີ່ບໍ່ງ່າຍສຳລັບອາເຊນອນ, ແຕ່ຄາດວ່າໃນທ້າຍທີ່ສຸດພວກເຂົາຈະສາມາດເກັບໄຊຊະນະມາໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປືນໃຫຍ່ອາເຊນອນຈະເປີດບ້ານເອົາຊະນະຟູແລມໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງທີ່ດີແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.